ສະບາຍດີພໍ່ແມ່ພີ່ນ້ອງ ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ນຳພາທ່ານເຂົ້າສູ່ທົ່ງນາບ້ານເຮົາຄືເກົ່າເນາະ. ບັນຍາກາດຍາມແລງໆ ພີ່ນ້ອງ ພາພີ່ພານ້ອງມາຊົມບັນຍາກາດຍາມແລງ ຖືວ່າວິວສວຍງາມເນາະ. ຟ້າຫຼັງຝົນພີ່ນ້ອງ ຝົນກຳລັງເຊົາຕົກຫວ່າງຢານີ້ ດຽວນີ້ແຫຼະພີ່ນ້ອງ ແຕ່ດຽວນີ້ກໍຍັງມາຍິບມາຍັບເນາະ. ຟັງສຽງຂຽດຈະນາຮ້ອງພີ່ນ້ອງ ມ່ວນບໍ່? ຫຼາຍໆຄົນກໍຄົງຊິຄິດຮອດບ້ານເນາະ. ຄັນຜູ້ໃດຄິດຮອດບ້ານກໍຢ່າລືມຄອມເມັນມາເດີພີ່ນ້ອງເດີ ສ້າງປະຕິສຳພັນໄວ້ ເພື່ອຫຍັງພີ່ນ້ອງ? ເພື່ອເປີດຄ່າການມອງເຫັນໃຫ້ຊ່ອງເຈົ້າຂອງ.ທຳມະຊາດຍາມແລງທົ່ງນາບ້ານເຮົາພີ່ນ້ອງ ກໍປະມານນີ້ເນາະ. ຖືວ່າມາຮອດມື້ນີ້ນາຍັງບໍ່ທັນໄດ້ດຳຢູ່ເດ້ພີ່ນ້ອງ ຍັງບໍ່ທັນໄດ້ດຳຊ້ຳນະ. ມັນຍາກແດ່ ດຳນາທົ່ງໜຶ່ງຍັງບໍ່ແລ້ວພີ່ນ້ອງ ເລີຍວ່າທົ່ງນີ້ຍັງບໍ່ທັນໄດ້ດຳ ເລີຍມາຖ່າຍວິວງາມໆຍາມມື້ແລງ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງນຳກັນເນາະ. ໄດ້ຍິນສຽງຂຽດຮ້ອງ ຂຽດຈະນາຮ້ອງ ເອີ້ນວ່າຂຽດຫຍັງ? ຂຽດຊາຍເນາະພີ່ນ້ອງເນາະ. ສຽງຮ້ອງມ່ວນບໍ່ພີ່ນ້ອງ? ຫຼາຍໆຄົນກໍຄືຊິຄິດຮອດບ້ານເນາະພີ່ນ້ອງເນາະ. ອັນນີ້ແມ່ນຮົ່ມຫວ້າ ທີ່ບ່ອນຂ້ອຍນັ່ງຫຼິ້ນໂທລະສັບພີ່ນ້ອງ ນັ່ງໂພສ ນັ່ງໄລຟ໌ຢູ່ນີ້ເນາະ. ຕົ້ນຫວ້າຕົ້ນນີ້ກໍຖືວ່າມີປະໂຫຍດເດ້ພີ່ນ້ອງເນາະ. ທ່າມກາງສາຍຝົນມາຍິບມາຍັບພີ່ນ້ອງ ຍາມມື້ແລງ ຄ່ອຍຄ່ຳລົງແລງ. ສະຫວັດດີສູ່ຄູ່ສູ່ຄົນເດີ. ເອົາ ເປັນຈັ່ງໃດພີ່ນ້ອງ ຫຼັງຈາກຟັງສຽງຂຽດຈະນາຮ້ອງຢູ່ທົ່ງນາບ້ານຂ້ອຍພີ່ນ້ອງເນາະ ຖືກອົກຖືກໃຈກັນຢູ່ບໍ່? ຄັນຖືກອົກຖືກໃຈຢ່າລືມກົດໄລ ກົດແຊ ແລ້ວກໍເປັນກຳລັງໃຈໃຫ້ກັນ ສົ່ງສະຕິກເກີໄວ້ພີ່ນ້ອງ. ຜູ້ໃດຢາກໃຫ້ຂ້ອຍຕິດຕາມໄປ ຢ່າລືມສົ່ງສະຕິກເກີໄວ້ເນາະ ແລ້ວຂ້ອຍຊິຕິດຕາມທຸກບ້ານ ທຸກຫຼັງທີ່ມີສະຕິກເກີເນາະ ຢ່າງໜ້ອຍໜຶ່ງດວງນະ ຈະບອກໃຫ້. ອັນຜູ້ທີ່ມີດາວກໍຢ່າລືມພີ່ນ້ອງ ຜູ້ໃດທີ່ມີດາວເນາະ ກໍຢ່າລືມສົ່ງດາວເປັນກຳລັງໃຈໃຫ້ກັບພີ່ນ້ອງບ້ານເຮົາສູ່ຄູ່ສູ່ຄົນ ຄຣີເອເຕີ ຄຣີເອເຕີ. ພໍ້ກັນໃໝ່ຄລິບໜ້າ ຢູ່ດີມີແຮງສູ່ຄູ່ສູ່ຄົນ ບາຍບາຍ.